ສະຫວັດດີພໍ່ແມ່ພີ່ນ້ອງເດີ ມື້ນີ້ບ່າວພອນກໍມາເບິ່ງທີ່ຫວ່ງຕຶກຖະຫຼົ່ມຫັ້ນແຫຼະເນາະ. ໂອ້ ເນາະ ກາງຄືນນີ້ປະຊາຊົນໄທເຮົາກໍຍັງຊ່ວຍເຫຼືອກັນເຕັມທີ່ເນາະທຸກຄົນເນາະ. ອາສາສະໝັກທຸກພາກສ່ວນກໍຍັງເຕັມຢູ່ ທຸກໜ່ວຍງານກໍເນາະ. ປະເທດໄທນີ້ຊ່ວຍເຫຼືອກັນຄັກເນາະທຸກຄົນເນາະ. ໂອ້ ບ່າວພອນເຫັນແລ້ວກໍຕື້ນຕັນທຸກຄົນເນາະ. ດຽວບ່າວພອນຊິຖ່າຍໃຫ້ເບິ່ງເດີວ່າຕອນກາງຄືນວ່າມີຄົນຫຼາຍບໍ່ ຍັງມີທີມງານແຕ່ລະທີມງານນີ້ຍັງຄົບຍັງເຕັມເນາະທຸກຄົນເນາະ. ກໍຜັດປ່ຽນກັນແຕ່ລະເວນແຕ່ລະເວລາເຂົ້າຄືເກົ່າເນາະທຸກຄົນ. ນີ້ເນາະທຸກຄົນເນາະ ທີມງານກູ້ໄພເພິ່ນກໍກິນເຂົ້າກິນນ້ຳເຕີມພະລັງ ແລ້ວກໍໄປລົງຄົ້ນຫາຕໍ່ເນາະ. ເພິ່ນກໍບໍ່ໄດ້ຫຼັບບໍ່ໄດ້ນອນເດ້ທຸກຄົນເອີຍ. ຄົນໄທເພິ່ນໃຫ້ຄວາມຊ່ວຍເຫຼືອເຕັມທີ່ເນາະ ອົດຫຼັບອົດນອນ ບໍ່ໄດ້ຫຼັບບໍ່ໄດ້ນອນເນາະ ຮ່ວມແຮງຮ່ວມໃຈກັນດີ ຮັກແພງກັນຂະໜາດໃດນີ້. ຄົນໄທໃຈກວ້າງເນາະທຸກຄົນເນາະ ຊ່ວຍເຫຼືອປະຊາຊົນເຕັມທີ່ຕະຫຼອດເດ້. ເບິ່ງນີ້ເນາະ ໂອ້ ຍັງກູ້ໄພໃສ່ຊຸດໂຕນ້ອຍໆນີ້ ເປັນຕາແພງເດ້ນີ້. ທຸກຄົນ ເຫັນບໍ່ນີ້ ກາງຄືນກະໝູ່ທຳຄວາມສະອາດກະທຳຕະຫຼອດເດ້ທຸກຄົນເດ້. ປະເທດໄທເພິ່ນບໍ່ໄດ້ປ່ອຍໃຫ້ສົກກະປົກໄດ໋ນີ້ ເກັບກວາດຕະຫຼອດ ບໍ່ໄດ້ຫຼັບບໍ່ໄດ້ນອນເນາະ. ເພິ່ນໃສ່ໃຈທຸກພາກສ່ວນຂະໜາດ. ເພິ່ນເກັບກວາດຖູຕະຫຼອດເນາະ ບໍ່ໃຫ້ມັນສົກກະປົກເນາະ. ຄົນໄທນີ້ມັກສະອາດແຮງ. ເພິ່ນຊິຍົກເຕັນເຂົ້າໄປຂ້າງໃນບໍ່ນີ້? ໂອ້ ເນາະ ຄົນໄທເນາະ ເພິ່ນໃຫ້ຄວາມຊ່ວຍເຫຼືອເຕັມທີ່ຂະໜາດເນາະທຸກຄົນເນາະ. ນີ້ເຂົາຮຽກວ່າຄົນໄທເນາະ ຄົນໄທເຮົາມີແຕ່ຄວາມຊ່ວຍເຫຼືອຄົນອື່ນເນາະ. ຄົນໄທເຮົານິໄສດີ. ເພິ່ນອາດຈະຈັດຊຸດເຂົ້າໄປຂ້າງໃນທຸກຄົນ. ແຕ່ລະທີມງານ ທີມງານແຍກເປັນຊຸດໃຜຊຸດມັນເດ້ນີ້ ຜັດປ່ຽນກັນເຂົ້າທີລະຊຸດ. ນີ້ທຸກຄົນເນາະ ກາງຄືນເພິ່ນກະຍັງຂົນເຄື່ອງຂົນຂອງຢູ່ເບິດຄືນເນາະທຸກຄົນເນາະ. ໂອ້ ເພິ່ນຈະຂະຫຍັບເຂົ້າໄປຂ້າງໃນທຸກຄົນ ເພາະວ່າພື້ນທີ່ເລີ່ມກວ້າງແລ້ວ. ໝົດ ທຳຄວາມສະອາດກໍທຳຕະຫຼອດເດ້ນີ້ເນາະ. ໂອ້ ຄົນໄທເພິ່ນຮັກຄວາມສະອາດຫຼາຍທຸກຄົນເດີ ເກັບກວາດຕະຫຼອດທັງຄືນທັງວັນເນາະ ບໍ່ມີເວລາພັກເລີຍໄດ໋. ຄົນໄທເຮົາເກັ່ງຂະໜາດເນາະທຸກຄົນເນາະ. ໂອ້ ຊ່ວຍເຫຼືອເຕັມທີ່ເນາະ ບໍ່ໄດ້ຫຼັບໄດ້ນອນ ສູ້ເຕັມທີ່. ພື້ນທີ່ຂ້າງນອກໜ້າຈະຂະຫຍັບເຂົ້າໄປຂ້າງໃນໄດ້ ຕາມເບິ່ງ ເອົາເຕັນເອົາຫຍັງເຂົ້າໄປຂ້າງໃນໄດ້ລະ ເພາະວ່າເພິ່ນເລີ່ມເຄພື້ນທີ່ໄດ້ແລ້ວເນາະ ກໍເລີຍຂະຫຍັບຂະເຍີ້ນເຂົ້າໄປຂ້າງໃນພຸ້ນແຫຼະທຸກຄົນເອີຍ. ປະເທດໄທເພິ່ນກະທຳງານໄວເນາະທຸກຄົນເນາະນີ້ ຂະໜາດວ່າພຽບພ້ອມທຸກຢ່າງເດ້ນີ້ ຖ້າແບບວ່າເຄື່ອງໄມ້ເຄື່ອງມືບໍ່ຄົບນີ້ ໂອ້ຍ ຈັກມື້ໃດວັນໃດທຸກຄົນເອີຍ ເພື່ອຊິແລ້ວນີ້ວ່າ ທັງເຄນທັງລົດຫຍັງກໍທັນສະໄໝຂະໜາດ ພື້ນທີ່ມັນແຄບແຮງເດ້ນີ້ ແຕ່ວ່າໜ້າຈະໄປ ຂະຫຍັບໄປໜ້າຈະໄດ້ເຄິ່ງໜຶ່ງແລ້ວ ຕາມເບິ່ງ. ເລີ່ມໂລ່ງແລ້ວຂ້າງນອກ ເພາະວ່າເຂົາເຈົ້າຍົກເຕັນເຂົ້າໄປຂ້າງໃນແລ້ວທຸກຄົນ. ທີມງານອາສາສະໝັກເພິ່ນຂະຫຍັບຂະເຍີ້ນເຂົ້າໄປຂ້າງໃນໝົດແລ້ວ. ຂ້າງນອກກໍຊິເຫຼືອໜ່ວຍງານເລັກໆນ້ອຍໆບັດນີ້. ຂ້າງໃນກໍເພິ່ນກໍທຳງານບໍ່ຢຸດບໍ່ຢ່ອນເລີຍນີ້ ເຮັດງານຕະຫຼອດເລີຍ ລົດເຄນເພິ່ນຍົກຕະຫຼອດເລີຍ. ຈະເປັນນັກຂ່າວຕ່າງປະເທດທຸກຄົນເດີ ເພິ່ນມາທຳຂ່າວເດ້ນີ້. ເພິ່ນເລີ່ມເກັບເຕັນຂ້າງນອກແລ້ວ ເພິ່ນຂະຫຍັບເຂົ້າໄປຂ້າງໃນແລ້ວ. ເພິ່ນຊິທຳຄວາມສະອາດແລ້ວ ລົດຂະຫຍົງຂະຫຍະເພິ່ນມາແລ້ວທຸກຄົນ. ນີ້ທີມງານເພິ່ນກຳລັງກິນເຂົ້າ. ທີມງານເພິ່ນພັກຜ່ອນເນາະທຸກຄົນເນາະ ເມື່ອຍແລ້ວ ທຳງານທັງວັນທັງຄືນເດ້ນີ້ ຂະໜາດວ່າທີມງານຫຼາຍເດ້ນີ້. ເບິ່ງໆໆໆ ທຸກຄົນເດີ ບ່າວພອນຊິພາເຂົ້າເບິ່ງຂ້າງໃນເດີນີ້ເດີ. ນີ້ກໍຄືດ້ານໃນເນາະທຸກຄົນເນາະ ດິນກໍເລີ່ມໜ້າຈະໄປເຄິ່ງໜຶ່ງແລ້ວຕາມເບິ່ງ. ທາງນີ້ໜ້າຈະເປັນຍາດພີ່ນ້ອງເຂົາເຈົ້າມານັ່ງລໍທຸກຄົນ.